ຂີ່ລົດລົງເຮືອເດ້ພີ່ນ້ອງ ຂ້າມເຊ. ອັນນີ້ກໍເປັນເຊບັ້ງໄຟກັນພີ່ນ້ອງ. ປ້າ ທາງພີ່ນ້ອງ ທາງໄປຕະຫຼາດ ຄັກເນາະ. ປ້າ ອຶ່ງ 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 ລວມ ຕົວນີ້ໄຂ່ລວມແລ້ວ ຕົວລະ 220,000 ຄົນດຽວ. ໂດຍ ກ່າວສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຊິພາກັນໄປໜອງບົກກັບນ້ອງໄຜ່ພີ່ນ້ອງເອີຍ ໄປຊື້ຂອງກິນພີ່ນ້ອງ. ສະບາຍດີ ແລ້ວນາແລ້ວກໍຊິພາກັນໄປຊື້ອາຫານແລງກ່ອນພີ່ນ້ອງ. ມື້ນີ້ກິນປາຫຼາຍຄາບເລີຍພີ່ນ້ອງ. ໄປ ໄປ ໄປໄດ້ບໍ່ນີ້? ໄປໄດ້ ລົງເຮືອເດ້ພີ່ນ້ອງ ຂ້າມເຊ. ອັນນີ້ກໍເປັນເຊບັ້ງໄຟກັນພີ່ນ້ອງ ຂ້າມມາ. ໂອ້ຍ ລາວບໍ່ທັນເອົາເຂົ້າມາຊ້ຳ ແມ່ນບໍ່? ທັນໄດ້ເຂົ້າມາ ຄົນບ້ານເຮົາເອງໄດ້ມາຫຼິ້ນບັກ ແຕ່ວ່າບ້ານພໍ່ລາວຢູ່ພີ້. ປ່ຽນຄົນໃນຕອນນັ້ນ ເຮືອນ ຊື່ເຮືອນເຮົາເຂົ້າໄປຫັ້ນເດ້ ທີ່ລາວທ່ຽວຕະຫຼາດທາດພະນົມນະ. ຢູ່ບ້ານຫາດຊຽງດີພີ່ນ້ອງເອີຍ. ປ້າໂຕ ສຸດນີ້ຫາກໍຂຶ້ນແຕ່ໄຮ່ນາແລ້ວກໍໄປ. ຖ້າກ່ອນລະເວົ້າ ຫຍັບລົດເຮົາບັດນີ້ ເອົາຮູ້ກ່ອນເຮົາພຸ້ນນະ. ເຮົາຊິພຸ້ນແຫຼະ ລົດຄັນໜ້າພຸ້ນ ຫຍັບໄປອີກ ຖ້າລາວຈັດເອງລະ. ລົດກຳລັງລົງມາພີ່ນ້ອງ ຂຶ້ນໄດ້ຫຼາຍຄັນ ຫຼາຍແຫຼະ ຄັນຈັດດີໆ ລົດເຮົາຈະຫຍັບໄປທາງໜ້າພຸ້ນກໍຍັງໄດ້. ໄອ້ນົກ ຫຍັບບໍ່ນີ້ນະ? ຫຍັບບໍ່ລົດຈັກນະ? ໄປໜ້າໂລດ. ອັນນີ້ຄົນລະແຄມຂ້າງລົດໃຫຍ່ອະ. ເອົາໄມ້ອອກກ່ອນເບິ່ງ. ຂີ່ເຮືອຂ້າມເຊພີ່ນ້ອງເອີຍ. ດົນແລ້ວພີ່ນ້ອງບໍ່ໄດ້ມາທາງນີ້ ສະເລັມນ້ອຍກໍໄດ້. ຄັນຊິວ່າກໍຈັກກີ່ຈັກປີແລ້ວ. ສ່ວນຫຼາຍມີແຕ່ໄປທາງສະຫວັນນະເຂດ. ຂ້າມໄປນີ້ຊິເປັນ ຖ້າຂ້າມເຊບັ້ງໄຟຊິເປັນຝັ່ງຄຳມ່ວນພີ່ນ້ອງ. ຝັ່ງຂອງຄຳມ່ວນ ຝັ່ງທ່າແຂກເພິ່ນເອີ້ນ. ຈັບໄດ້ບໍ່ເລັກນີ້? ຈັບໄດ້. ລົດມັນຂຶ້ນມາແລ້ວ ພໍດີເຕັມພີ່ນ້ອງເອີຍ. ແຕ່ກີ້ເຂົາເຮັດສົງການຫາດຊຽງດີຢູ່ນີ້ແຫຼະ. ແຕ່ວ່າຊ່ວງນີ້ມັນນ້ຳເທີນຫຼາຍ ປົກກະຕິຍ່າງຂ້າມໄດ້ ມັນເປັນເຊແບບນ້ຳຕື້ນໆ ແຕ່ຄາວດຽວນີ້ມັນເປັນນ້ຳເທີນມາ ເຂົາເຮັດເຂື່ອນໄຟຟ້າແລ້ວນ້ຳມາຫຼາຍ. ຂ້າມບັກກັບພີ່ນ້ອງບັດນີ້. ກຳລັງຂ້າມພີ່ນ້ອງ ກຳລັງອອກຈາກຝັ່ງ. ທາງນັ້ນກໍມີລົດລົງມາລໍຖ້າຢູ່. ດຽວນີ້ມັນກໍໃສ່ເບັດໃສ່ມອງ. ຄັນປາຂຶ້ນເຊມັນຕ້ອງຮອດບ້ານ ທາງບ້ານຂ້ອຍກ່ອນໄດ໋ ມັນຈະໂງ່ພີ້ມາທາງນີ້ ໂງ່ລົງພີ້ ເຊມັນໂຄ້ງນະ ຕ້ອງຂຶ້ນທາງບ້ານຂ້ອຍກ່ອນ ຈັ່ງເລາະມາພີ້. ທາງນີ້ນະ ຢ່າງນັ້ນເນາະ ມັນກໍໂຄ້ງໄປເຊນະ ໂຄ້ງໄປນີ້ອອກພຸ້ນໄດ໋ບັດນີ້ນະ. ສ່ວນເບື້ອງນີ້ອອກທາງບ້ານມະນີລາດພຸ້ນ ທາງອັນຂົວເຊຊິວ່າ ສ່ວນໜຶ່ງຊິອອກທາງທາດພະນົມພຸ້ນ ສ່ວນນີ້ສອດອອກໄປພີ້ ທາງຂົວເຊ ທາງຂຶ້ນຄຳມ່ວນພຸ້ນລະ ທາງບ້ານໜອງບອນ ບ້ານມະນີລາດ ສອດອອກທາງນັ້ນ. ກັບໄປເບື້ອງນີ້ສອດທາດພະນົມພຸ້ນແຫຼະ ຫຼາຍໂຄ້ງຢູ່ ຈັ່ງສອດກໍໄດ້ໄກເຕີບ ສອດອອກນ້ຳຂອງ. ລ້ວພີ່ນ້ອງ. ທາງໃຫ້ລົດໃຫຍ່ເພິ່ນອອກກ່ອນ. ໄປບັດນີ້ເຮົາ ມາໄດ້ຫາຍແລ້ວບໍ່? ເອີ ຂາກັບເດີ. ຕາດີເນາະ. ຂາກັບຈັ່ງໃຫ້ພີ່ນ້ອງ ເພາະວ່າເຮົາຍັງຊິກັບ. ໄປກໍຄືກັບ ໄປບ້ານໄປທ່ຽວກໍຂາກັບເລີຍເຂົາໃຫ້. ເຂົາຮູ້ເບິດ. ຄັນບໍ່ຂ້າມນີ້ເຂົາຊິເມືອທາງໃດ? ໂຄ້ງພຸ້ນໄດ໋ບັດນີ້ ໂຄ້ງໄກ. ເສຍ 15,000 ກີບ ຍອມໂຄ້ງບໍ່? ໄປເອົາຢູ່ເຮືອນນັ້ນລະ ຮູ້ເຮືອນ. ສະໄໝຕະກີ້ ບໍ່ແມ່ນສະໄໝຕະກີ້ ດຽວນີ້ກໍຂີ່ລົດຕອກໆ ໄປຂຶ້ນຊິ. ເຮົາເຫັນເພິ່ນຂຶ້ນມາຢູ່ໃດ໋ຕອນນັ້ນນະ. ກໍໄປໜອງບົກ ຂີ່ລົດໄຖໄປ ກໍສະດວກສະບາຍ ຊື້ເຄື່ອງໃສ່ລົດໄຖມາ. ພໍ້ກັນຢູ່ຕະຫຼາດໜອງບົກພຸ້ນແຫຼະພີ່ນ້ອງ ຫຼືວ່ານຳທາງຈຸດໃດຈຸດໜຶ່ງຊິຖ່າຍໃຫ້ພີ່ນ້ອງເບິ່ງ. ຕໍ່ໄປກໍຊິມີທົ່ງນາເດ້. ຖ່າຍຮອດທົ່ງນາ ຈົນມິດບ້ານນີ້ ບ້ານຫາດຊຽງດີ ພີ່ນ້ອງເອີ້ນ. ແມ່ນ. ບ້ານຫາດຊຽງດີ. ຫາດຊຽງດີ ເມືອງໜອງບົກ ແຂວງຄຳມ່ວນ. ເອີ ເລາະສາຍເຊໄປກໍຊິມີບ້ານສົບເກາະ ບ້ານສັງໄລ ບ້ານນັ້ນແຫຼະ ບ້ານນາມັນປາໄປທາງນັ້ນ. ແຕ່ວ່າຊຸມື້ນີ້ເຮົາໄປທາງຫຼັກ ເພື່ອນບໍ່? ໄປທາງໃນພຸ້ນກໍໄດ້ ກໍໄດ້. ເອົາ ທາງໄປທາງລັດນີ້ເນາະ ອອກຈາກບ້ານ ໃນບ້ານຫາດຊຽງດີອອກມາ ແລ້ວມາທາງລັດ ກໍຊິຜ່ານທົ່ງນາ ວິດທົ່ງນານີ້ກໍຮອດໜອງບົກພີ່ນ້ອງ ປະມານ 2-3 ກິໂລນີ້ແຫຼະ ຮອດໜອງບົກ ມັນໃກ້ພີ່ນ້ອງ. ເອີ ແຖວນີ້ເພິ່ນກໍຍັງບໍ່ທັນໄດ້ກ່ຽວເນາະ. ຍັງທັນໄດ້ກ່ຽວເດ້. ແນວກໍງາມຢູ່. ເພາະເຂົ້າບໍ່ສູງມັນບໍ່ລົ້ມ ຄັນຖືກເຂົ້າສູງມັນລົ້ມ. ຍັງກ່ຽວຢູ່. ແຕ່ກ່ອນນະເຂົາໄປທາງອີກຕົວໜຶ່ງພຸ້ນ ເລາະເຊຕົວນັ້ນທາງ ແຕ່ດຽວນີ້ມາທາງນີ້ເພິ່ນຕັດທາງມາໃໝ່ ໄຮ່ທົ່ງນາ. ເຮົາໄປນີ້ຊິໄປຕະຫຼາດແລງພີ່ນ້ອງ ກໍຕະຫຼາດບໍ່ໃຫຍ່ປານໃດ. ແມ່ນ. ແຕ່ວ່າຖ້າໄປຄາບເຊົ້ານະ ຕະຫຼາດຕົວໃຫຍ່ນະມັນກໍມີເບິດ ແບບຊ່ຳຕະຫຼາດຫຼັກ 8 ພຸ້ນແຫຼະ ຕະຫຼາດຕອນເຊົ້ານະ. ອັນນີ້ເຮົາໄປຕະຫຼາດແລງ ຕະຫຼາດນ້ອຍ ຜູ້ທີ່ເພິ່ນໄປຊື້ຂອງຢູ່ຂອງກິນມາຂາຍແຖວຮ້ານກະຕະຫຼາດແລງນີ້ແຫຼະ. ຕົວມັນລົ້ມນີ້ ສູງມັນລົ້ມ ນີ້ເພິ່ນໃສ່ລົດກ່ຽວ ແຕ່ມັນເປັນທາງອັນນີ້ເດ້ ທາງແດງ ມັນບໍ່ລື່ນ ມັນທາງດິນໜຽວນີ້ ໂອ້ ຄັກເລີຍນີ້ ກໍລື່ນໄຫຼແລ້ວແຫຼະ. ແອບຢາກທະລາດບໍ່ຈັກ. ໂອ້ຍ ຕະກີ້ຂ້ອຍໄປ ເນາະ ໄປຕະກີ້ ພີ່ອ້າຍຂ້ອຍບອກວ່າ ເອົາຕີນລົດມາໃຫ້ແດ່ ຢູ່ຮ້ານສ່ຽວເພິ່ນວ່າ. ເອີ ຮ້ານຈີນລະລື່ນກັນກັບພີ່ອ້າຍຂ້ອຍ ເປັນສ່ຽວກັນຫັ້ນນະ. ລົງແບບນີ້ມັນຈັ່ງບໍ່ທະລາດ. ຂ້ອຍນະບໍ່ຈັກນະເຮັດ ເອົາລໍ້ຢາງນອກລົດມໍເຕີໄຊນີ້ນະ ຄວບໃສ່ກະໂຕໄດ໋ ເອົາໃສ່ກະໂຕທາງໃນພີ້ ແລ້ວກໍຂັບລົດ. ເອີ ນັ້ນແຫຼະ. ຍັງເອົາແບກເອົາກໍເອົາບໍ່ໄດ້ ມັນໜັກ. ຕ້ອງໃສ່ກາງໂຕ ໃສ່ກາງກະໂຕ ເອົາກໍສົບເຂົ້າທາງກາງ ແລ້ວກະທາງມັນເປື້ອນກວ່ານີ້ ຍາມຝົນອອກແຄມພຸ້ນ. ເປັນອັນນັ້ນເລີຍເນາະ ແບບເປັນທາງລົດຈັກຮອຍດຽວໄປເລີຍນະ. ຄ່ອຍຂີ່ໄປ ຂຸມບັກເລິກໆ ຮອຍດຽວຫຼອດໄປ ປ້າ ເພື່ອຊີວິດ. ອັນນີ້ທຳມະດາ ແບບລາວລືມ ລາວໄປແລ້ວລືມ ມັນກໍເລີຍໃຫ້ເອົາມາໃຫ້ຕະກີ້ ລາວມາຮ້ານລາວຫັ້ນເດ້ ເພາະເຮືອນພີ່ອ້າຍເພິ່ນເຮັດສ້ອມແປງນີ້. ສ້ອມແປງໝົດ ເຮັດສ້ອມແປງໃນຂາຍເຄື່ອງຍ່ອຍນີ້. ຊ່ວງນີ້ກໍໄປດູດເຂົ້າ ກ່ຽວເຂົ້າ. ປິດແລ້ວຊ່ວງນີ້ ທາງນະພີ່ນ້ອງ. ບັນຍາກາດນຳທາງກໍປະມານນີ້ແຫຼະພີ່ນ້ອງ. ເອີ ອັນນີ້ມັນລົງແລ້ວເປັນຂຸມ ດີໆຈ້າ ນ້ອງໄພຄົນສວຍ. ປ້າ ທາງພີ່ນ້ອງ ທາງໄປຕະຫຼາດ ຄັກເນາະ. ເອີ ຢາກທຳໃດກໍຕາມໃຈ. ຢູ່ດີໆເລີຍ ເອົາຂາຂຶ້ນເບິດ. ເຮົາເອົາມາລົງແລ້ວນີ້ ເພາະວ່າເຮົາຢ້ານຂຸມບໍ່ພຽງກັນ. ທາງມັນບໍ່ອັນໄຫຼດອກ ມັນເປັນດິນອັນນີ້ ດິນມີໝາກຫີນນ້ອຍນີ້ນະ. ແຕ່ວ່າມັນບໍ່ໄດ້ທະລາດເນາະ ທຳມະດາ. ເອີ ບໍ່ທະລາດ ຄັນດິນໜຽວທາງບ້ານຂ້ອຍເຂົາຖົມໃໝ່ນະ ຢ່າຈື່. ໂຕພີ່ນ້ອງ ນີ້ແຫຼະ ຝົນຕົກໃໝ່ເດ້ ວານນີ້ຝົນຕົກນີ້. ລາວກໍບໍ່ໄດ້ຢ້ານເນາະ. ດີເດ້ອ້າຍເອີຍ. ເອົາໂທລະສັບຢ່າງ. ງບົກ ບ່ອນປັ້ນຄົກປັ້ນໝໍ້ເລາະໄຫ້. ເຂົ້າອະໄລ ຊອກເຂົ້າ ຊ່ວງນີ້ລະດູການຊື້ເຂົ້າຂາຍເຂົ້າ. ບໍ່ເອົາເຫຼັກໃສ່ລົດ ຈັ່ງວ່າເຫຼັກໄວ້ ເອົາ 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 ອໍ ເດັກນ້ອຍນີ້ ຕ້ອງເຮັດອັນນີ້ ຢາກຢູ່ໂລດລະຢູ່ ພີ່ນ້ອງເອີຍ ເດັກນ້ອຍພັກລາ ເອົ້າ ມາກ່ອນ ໄປ ປູໄປເລາະໃນພຸ້ນກ່ອນ ເຮົາບໍ່ພາເຂົ້າຕະຫຼາດແລງ ເຮົາໄປເລາະກ່ອນ. ປົກກະຕິເຂົ້າເສັ້ນນີ້ກໍໄດ້ຕະຫຼາດແລງ. ພາພີ່ນ້ອງຊົມວິວ ເປັນບ້ານເມືອງທຳມະດາທີ່ທາງສະຫວັນນີ້ແຫຼະ ແຕ່ເຮົາຂ້າມມາຊື້ຢູ່ພີ້ສ່ວນຫຼາຍ. ນີ້ແຫຼະໜອງບົກພີ່ນ້ອງ ອ່າງນ້ຳປະປາໃຫຍ່ ແຕ່ອັນນີ້ມັນເປັນຊອຍທາງຫຼັງ ລ້ຽວຂວາ ຊອດໄປພຸ້ນນະ ຂຶ້ນທ່າແຂກພີ່ນ້ອງ ຊອດອອກນອກ ຮ້ານໄທເຂື່ອນກໍຊິຍາວໄປ ລ້ຽວຂວາ ນີ້ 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 ລ້ຽວນີ້ແຫຼະ. ທາງນີ້ບໍ່? ໜອງບົກ ຢູ່ແລກຮ້ານແລກປ່ຽນເງິນບໍ່? ແມ່ນ ຢູ່ພຸ້ນນະ. ອອກນອກພຸ້ນເລີຍຊະ. ທາງພຸ້ນບໍ່? ຢູ່ທາງໃນນີ້ກໍມີບໍ່ຈັກ ມີຢູ່ ຫຼືເຂົາປິດແລ້ວບໍ່? ທະນາຄານ. ປົກກະຕິນັ້ນແລກໃນຮ້ານ ອັນຄຳກັນມີບໍ່? ມີ ຢູ່ໃນນີ້ກໍມີຮ້ານຄຳຄືກັນ. ເດ້ ເພິ່ນຍັງບໍ່ໄດ້ປິດຢູ່ເດ້ເນາະ. ຍັງ ຮ້ານຂາຍເສື້ອຜ້ານີ້ ທາງໃນນີ້ແມ່ນເບິດເລີຍ ຄືສ່ຳກັບຕະຫຼາດຫຼັກ 8 ຫັ້ນແຫຼະ. ໂອ້ຍ ເລາະເຂົ້າໄປທາງໃນ ຫຼາຍກວ່າອີກ ຂາຍເສື້ອຜ້າ. ໄປ ໄປ. ຮ້ານຊາຂຽວ ຮ້ານກາເຟນົມນ້ອງລາຕີກໍມີ. ເອົາ ກາຍມານີ້ ນີ້ ນີ້ ມາທາງນີ້ ລົງມາທາງນີ້. ເປັນຕະຫຼາດໄປທາງນີ້ນະ ໃສ່ຜັກກະຕີນີ້ ນີ້ ຜັກມັນເຊົາຂາຍ ມັນເຊົາ ເລາະຕະຫຼາດພີ່ນ້ອງ ຕະຫຼາດກໍຊິວ່ານີ້ແຫຼະທາງໃນ ເລາະນີ້ກໍໄດ້ນີ້ ເຮົາບໍ່ໄປຕະຫຼາດແລງກໍນີ້ກໍມີ. ຢູ່ນີ້ກໍມີ ຊິມີບໍ່? ໂອ້ຍ ພີ່ນ້ອງ ຮອດໃນແລ້ວຕະຫຼາດ ບໍ່ໄດ້ໄປຕະຫຼາດແລງດອກພີ່ນ້ອງ ເພາະວ່າຕະຫຼາດໂຕນີ້ຍັງປິດ ຍັງບໍ່ທັນປິດພີ່ນ້ອງ ມາແຕ່ເວັນ. ວ່າທຸລຽນ 170,000 200,000 300,000 300,000 300,000 ໄປທາງນີ້ບໍ່? ໄປທາງໃນພຸ້ນກໍໄດ້. ກັບມາທາງໃນພີ່ນ້ອງເອີຍ ເຄື່ອງຫຼາຍໆ ຫາກເລາະຊື່ໆດອກພີ່ນ້ອງ. ພານ້ອງໄພມາເບິ່ງ ຊື້ຫຍັງ? ນ້ອງໄພໄປຊື້ຫຍັງ? ເຫັນບໍ່ ເຈົ້າໜ້າຂີ້ຝຸ່ນຈັກຈັກໜ້ອຍ ແບບເສື້ອສີຂາວສີຫຍັງ ຊື້ຫຍັງ? ຊື້ຄຣີມ ໃຫ້ນ້ອງໄພຊື້ ຫາຊື້ເຄື່ອງພີ່ນ້ອງ. ມາພີ້ບໍ່ໄດ້ຖືແນວທາມາ ສີຢາຂາຍນີ້ແຫຼະ ລາວຂຽນນະ ແລ້ວກໍຂາຍຄືເກົ່າ ແບບໂຊນມັນ ໂຊນລະຄົນມັນ. ນ້ອງໄພເພິ່ນຊື້ເຄື່ອງ ຊື້ຢາພີ່ນ້ອງ ຢາເປັນນ້ຳເປັນຂວດ ຢາຜູ້ຍິງກິນແຫຼະພີ່ນ້ອງ ກິນແລ້ວມັນບໍ່ໃຫ້ເຈັບທ້ອງ ຍາມເປັນປະຈຳເດືອນນັ້ນແຫຼະພີ່ນ້ອງ ຍາມເປັນເມັນຫັ້ນແຫຼະ ເພິ່ນເຄີຍກິນແລ້ວມັນໄຄ ເພິ່ນເລີຍຊື້. ພາກັນມາຊື້ຜັກນີ້ພີ່ນ້ອງ ຊື້ເຫັດ ຊື້ຜັກກ່ອນພີ່ນ້ອງ ຈັ່ງຊິໄປຊື້. ພາກັນຊື້ຜັກມາໄວ້ເຮັດຂອງກິນພີ່ນ້ອງເອີຍ. ມາເລາະຕະຫຼາດໜອງບົກ. ໂດຍ ພີ່ນ້ອງ ອອກມາແຕ່ຕະຫຼາດໃຫຍ່ໜອງບົກແລ້ວພີ່ນ້ອງ. ນ້ອງໄພເພິ່ນວ່າຊິພາໄປຕະຫຼາດແລງພີ່ນ້ອງ ແຕ່ວ່າເພິ່ນຂີ່ລົດເດ້ງໆອອກມາ ທາງຂຶ້ນທ່າແຂກພີ້ ແລ້ວກໍມີທາງລ້ຽວເຂົ້າມາພີ່ນ້ອງ. ແທ້ໆ ຕະຫຼາດບ້ານດົງຂວາງພີ່ນ້ອງ ຕະຫຼາດທີ່ຢູ່ໃກ້ກັບໜອງບົກນີ້ແຫຼະ ຕະຫຼາດນ້ອຍ ແຕ່ວ່າຢູ່ ມັນຊິປະເພດຄົນແບບແຖວໝູ່ບ້ານເຂົາເຈົ້າເຂົ້າມາຂາຍເຄື່ອງຫັ້ນແຫຼະ ມາຕະຫຼາດນ້ອຍໂຕນີ້ ຕະຫຼາດດົງຂວາງເພິ່ນເອີ້ນ ບໍ່ໄດ້ເຂົ້າຕະຫຼາດແລງໜອງບົກພີ່ນ້ອງເອີຍ. ນ້ອງໄພເພິ່ນຍັງບໍ່ຮູ້ ເພິ່ນວ່າຕະຫຼາດແລງ ແທ້ໆ ຕະຫຼາດດົງຂວາງ ເພິ່ນເຄີຍມາກັບບ່າວເກັ່ງເດ້. ໂອ້ ພີ່ນ້ອງ ມາຮອດຕະຫຼາດແລງແຫຼະ ມາພໍ້ອີກແລ້ວພີ່ນ້ອງ ໝາກທຸລຽນ ຫອມຫວນໆ. ຖ້ານ້ອງໄພເພິ່ນເຂົ້າມາກ່ອນ ນ້ອງໄພເປັນຄົນຈ່າຍຕະຫຼາດເດ້ພີ່ນ້ອງ. ໝາກໄມ້ ອາໂວຄາໂດ ວຸ້ນແຊບ ລໍເບິ່ງກ່ອນ. ກໍອຶ່ງ ອຶ່ງ ອຶ່ງ ລວມຕົວນີ້ ໄຂ່ລວມແລ້ວຫວາ? ຕົວລະ 220,000 ຕົວດຽວ ຕົວໃດນີ້? ເອົາໄໝ? ທາງນັ້ນກໍ ເອົາແມ່ ຈະຢາກກໍໄດ້ຊື້ນີ້ ຕົວລະ 220,000 ອຶ່ງ ມັກໂຕມັນແບບວ່າບໍ່ຢາກມີໄຂ່ ເພິ່ນມັກບໍ່ມີໄຂ່ ເພິ່ນມັນໂພດ. ຊື້ອັນນີ້ກ່ອນ ເອົາ ແຈ່ວອັນນັ້ນນີ້ ເບິ່ງຫາເບິ່ງກ່ອນລະ. ດອກກະຈຽວກໍມີພີ່ນ້ອງ ອາຫານທຳມະຊາດ ນີ້ປາ ອາຫານທຳມະຊາດນີ້ພີ່ນ້ອງ ປາຍອນ ຜັກຫວານ ໂດຍ. ປາໝຶກ ໂອ້ ຄືຊິຫັ້ນ ຊື້ໝູສາມຊັ້ນພີ່ນ້ອງເອີຍ. ເອົາໄວ້ໂລດ ເອົາໄວ້ຊື້ໂລດ ໃສ່ນຳກັນຫັ້ນແຫຼະ. ຊິຊື້ ໂລ 160,000 ພີ່ນ້ອງ ກຸ້ງ. ງາມສີໄດ໋ ຊື້ໄປໄວ້ເຮັດຢູ່ເຮັດກິນພີ່ນ້ອງ. ດົນໆມາບ້ານເທື່ອໜຶ່ງ ດຽວພາກັນຊື້ມາກິນ. 90 ບໍ່ໄດ້ຮອດໂລ. ກໍລູກຮວກພີ່ນ້ອງ ຮວກງາມໆ ຄົນບ້ານນອກບ້ານນາເຂົາເຈົ້າມາຂາຍ ໄຂ່ມົດແດງ ແມ່ເປ້ງ. ປ້າ ພີ່ນ້ອງເອີຍ ທັງກົບທັງອຶ່ງພີ່ນ້ອງ ຫຼາຍໆ ອຶ່ງຫຼາຍໆ ພຸ້ນ ທັງກົບທັງອຶ່ງ. ແມງຂະໜູນ ໄປທາງໃດບັດນີ້? ຊື້ຜັກບົ້ງນຳພີ່ນ້ອງ. ໂດຍ ພີ່ນ້ອງ ພາກັນອອກມາແລ້ວ ມາແຕ່ຊື້ເຄື່ອງ ໄດ້ນ້ຳຫວານພີ່ນ້ອງ ນ້ຳຫວານ ຊື້ມາໃຫ້ພໍ່ກິນ ລາວມັກກິນນ້ຳຫວານ. ແມ່ກໍກິນຢູ່ ແຕ່ໄດ້ກິນບໍ່ຫຼາຍແມ່ນະ ເປັນຢ້ານເບົາຫວານ. ແລ້ວກໍໄດ້ຜັກ ລູກຊີ້ນ ພວກອັນນີ້ ແຈ່ວ ຫຼາຍຢ່າງຢູ່ພີ່ນ້ອງ ຊີ້ນໝູ ກຸ້ງແດ່ ແຕ່ກໍບໍ່ໄດ້ເອົາຮອດໂລດອກ ກຸ້ງກໍ ໂລລະ 75 ກໍປະມານ 100 ປາຍເນາະ 75 100 ປາຍ ໂລລະແສນນະ. ບໍ່ ເອີ ແມ່ນ ຄືສະຫວັນມັນຢາກແພງ. ສາວແຫຼມນ້ອຍກໍມາຖ່າຍບັນຍາກາດໃຫ້ເບິ່ງພີ່ນ້ອງ ມາເລາະຕະຫຼາດກັບນ້ອງໄພ້ມື້ນີ້ພີ່ນ້ອງ ທາງໜອງບົກພີ່ນ້ອງ ແຕ່ຫຍັບອອກມາພີ່ເອີ້ນຕະຫຼາດນ້ອຍ ຕະຫຼາດແລງນີ້ ຕະຫຼາດແລງດົງຂວາງ ແລ້ວກໍຊິມີຕະຫຼາດແລງບ້ານໜອງບົກອີກພີ່ນ້ອງເອີຍ. ຫາຊື້ຂອງຢູ່ຂອງກິນເມືອກິນ ກ່ຽວເຂົ້າກ່ຽວນ້ຳແລ້ວແຫຼະພີ່ນ້ອງ ກໍເລີຍພາກັນມາຕາກເຂົ້າ ກະບ່າວເກັ່ງກັບພໍ່ເພິ່ນເປັນຜູ້ກວາດຕັກເຂົ້າກະສອບຖ້າ ໂຕທີ່ຕັກຢູ່ລຸ່ມ ໂຕຢູ່ເທິງເຮືອນກໍປະໄວ້ເລີຍ ກັບໂຕຢູ່ໃນເຮືອນ ມື້ອື່ນມື້ຮືມັນແຫ້ງພຸ້ນແຫຼະ ຈັ່ງຊິກູ້ໂຕນະພີ່ນ້ອງ. ຈັ່ງໃດຄລິບນີ້ກໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ. ສຳລັບຄລິບນີ້ກໍຂໍລາໄປແລ້ວເດີພີ່ນ້ອງເດີ ສະບາຍດີເດີ.